ະບາຍດີທຸກຄົນນະ ສູ່ໝ່ອງສູ່ບ່ອນ ຢູ່ຖຽງໄຮ່ຖຽງນາ ຢູ່ຫ້ອງລາຫ້ອງການ. ມື້ນີ້ຊິພາໄປເບິ່ງບ່ອນເຮັດຟາມໝູ 11 ພ້ອມ ເບິ່ງເດີ ມັນຊິເປັນແບບໃດ ຟາມໝູມັນຊິເປັນແບບໃດ. ຫາກໍເຮັດ ຫາກໍເລີ່ມຕົ້ນໃໝ່ວ່າເຮັດຫຍັງກໍເຮັດຄອກ ແລ້ວກໍເຮັດບ່ອນຄົນຢູ່ເຝົ້າຫັ້ນ ໄປຕິດຕາມເບິ່ງນຳກັນເນາະ. ຫຼັງຈາກນັ້ນກໍຊິເບິ່ງ ຊິທິດປາໃຫ້ເບິ່ງວ່າມັນເປັນຈັ່ງໃດ ບ່ອນນັ້ນ ຊິອັບເດດໃຫ້ເປັນໄລຍະໄລຍະເນາະ. ຫຼັງຈາກເຮັດແລ້ວຮຽບຮ້ອຍແລ້ວ ຊິເບິ່ງວ່າມັນເອົາໝູມາລ້ຽງເນາະ ເອົາໝູມາລ້ຽງແລ້ວມັນໃຫຍ່ ວ່າເບິ່ງຕາມຂັ້ນຕອນເນາະ ຕໍ່ໄປເນາະ ເປັນແນວໃດນຳກັນ. ນີ້ຄືທາງໄປຈາກເຮືອນມາຫາບ່ອນລ້ຽງໝູກໍຊິປະມານ 300 ແມັດ. ເສັ້ນທາງກໍໄດ້ຜ່ານຫັ້ນ ຜ່ານຫ້ວຍ ຜ່ານຮ່ອງ. ອາກາດເຢັນ ເຢັນ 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 ອາກາດທຳມະຊາດ. ທຳມະຊາດ ພໍເພິ່ນວ່າສາຍໄຟເດີນໄຟນະ ມື້ເຊົ້ານີ້ໄດ້ອັດຄລິບໄວ້ຢູ່ ຕອນເດີນໄຟ ອັດໄວ້ແລ້ວ ແລ້ວມັນບໍ່ເຊບ ເປັນແອັບຂອງນັ້ນບໍ່. ດຽວຊິໄປເບິ່ງກະດານໄຟ ຊິຍ້າຍກະດານໄຟນຳພ້ອມ ຍ້າຍກະດານໄຟນະ ເພິ່ນວ່າຕອກມັນຖືກຝາ ມັນຢູ່ໃນຝາ. ໂອ້ ທຳມະຊາດ ສວນຜັກເຂົາເຈົ້າເປັນ ຝົນຕົກ ນ້ຳຂຸ່ນ ນ້ຳຫ້ວຍ. ທຳມະຊາດບ້ານນາ. ພີ່ນ້ອງເອີຍ ຢູ່ແບບມີຄວາມສຸກ ຢູ່ກັບທຳມະຊາດສ້າງມາ ຢູ່ໃນເມືອງໃນນາລະວຸ່ນວາຍ ສຽງລົດຫຍັງກະທຶກ. ສຽງນ້ຳໄຫຼພີ່ນ້ອງ ຈອກແຈກຈອກແຈກນ້ຳຫ້ວຍ. ມາຄົນດຽວ ມີຄົນເຮັດວຽກຢູ່ບ່ອນນະ ມາຖືເບັດລົງມານຳເລີຍ. ມີໜອງປາເນາະ ມີໜອງປາສອງໜອງ. ໂອ້ໂຫ ມີປາຫຼືບໍ່? ປາເຈົ້າຂອງບໍ່ໄດ້ປ່ອຍ ປາທຳມະຊາດ. ຄລິບວິດີໂອເຂົາບໍ່ຄ່ອຍໄດ້ເອົາລົງດອກ ເພາະວ່າມັນບໍ່ມີເວລາ. ຖ້າວ່າຖ່າຍມາແລ້ວກໍບໍ່ມີເວລາຊິຕັດຕໍ່ ຊິເອົາລົງເນາະ. ເພາະວ່າຄົນດຽວ ທີມງານກໍບໍ່ຢູ່ ໄປວຽກ. ນະ ຄິດເບິ່ງໃຫ້ ຊິເຮັດໃຫ້ເບິ່ງກ່ອນ ລອງ ລອງຊິເຮັດໃຫ້ເບິ່ງວ່າເປັນຈັ່ງໃດ.